ທຸກໆຄົນໄດ້ຊື້ຫຸ້ນຫຼັກຊັບຂອງປະເທດລາວເອົາໄວ້ແລ້ວຫຼືບໍ່? ຕອນນີ້ກໍຖືວ່າວິທີການຊື້ກໍແສນຈະງ່າຍດາຍ, ພຽງແຕ່ມີແອັບ BCEL One ເຮົາສາມາດຊື້ຂາຍຫຸ້ນຕະຫຼາດຫຼັກຊັບຂອງປະເທດລາວໄດ້ແບບງ່າຍໆເລີຍ. ສິ່ງທີ່ເຮົາຈະໄດ້ກໍຄື ໜຶ່ງ ເງິນປັນຜົນທຸກໆປີ, ສອງ ຖ້າວ່າຫຸ້ນຂຶ້ນ ເຮົາສາມາດຂາຍຫຸ້ນໄດ້ກຳໄລໄດ້. ອັນນີ້ເປັນການເກັງກຳໄລລົງທຶນອີກຢ່າງໜຶ່ງ ຫຼືວ່າເຮົາຈະສະສົມເອົາໄວ້ທີລະເລັກທີລະນ້ອຍເນາະ, ເລີ່ມຕົ້ນກໍພຽງແຕ່ 100 ຫຸ້ນຂຶ້ນໄປ ເຮົາສາມາດຊື້ຫຼາຍໆບໍລິສັດໄດ້. ເອົາ ໃນຄລິບນີ້ຈະມາຊື້ຕົວຢ່າງໃຫ້ເບິ່ງເນາະ. ແຕ່ກ່ອນອື່ນເຮົາຈະໄປຊື້ໄດ້ ເຮົາຕ້ອງໄດ້ເປີດບັນຊີຫຸ້ນຂອງຕົວເອງກ່ອນໄດ໋. ເຮົາສາມາດເປີດດ້ວຍຕົນເອງກໍໄດ້ ຫຼືວ່າໄປເປີດຢູ່ທີ່ບຶງທາດຫຼວງກໍໄດ້ເນາະ, ເປັນສຳນັກງານ ເປີດສຳນັກງານຫຼັກຊັບເນາະ. ເອົາ ມາເບິ່ງນຳກັນວິທີການຊື້ແບບງ່າຍໆ. ສຳລັບຂັ້ນຕອນໃນການຊື້ຫຸ້ນຢູ່ໃນປະເທດລາວກໍງ່າຍໆເລີຍ, ພຽງແຕ່ມີ BCEL One ສາມາດຊື້ຂາຍຫຸ້ນຢູ່ໃນປະເທດລາວໄດ້ແບບງ່າຍໆ. ກ່ອນອື່ນເຂົ້າມາທີ່ BCEL One ນີ້ກ່ອນ ແລ້ວມາທີ່ຟັງຊັນຊື້ຂາຍຫຸ້ນ, ຄລິກເຂົ້າມາ. ອັນນີ້ຈະເປັນໜ້າຂອງຕະຫຼາດຫຸ້ນຢູ່ໃນປະເທດລາວ. ມັນກໍຈະເປີດຕອນຊ່ວງ 10 ໂມງເຊົ້າຈົນເຖິງ 3 ໂມງເນາະ ຫຼືວ່າ 15 ໂມງ 30 ນັ້ນເອງ. ອັນນີ້ຈະເປັນບໍລິສັດທີ່ເຂົ້າຢູ່ໃນຕະຫຼາດຫຼັກຊັບຢູ່ໃນປະເທດລາວເນາະ ປະມານ 10 ບໍລິສັດເນາະ, ປະມານ 10 ປາຍບໍລິສັດນີ້. ກ່ອນທີ່ວ່າເຮົາຈະສາມາດຊື້ ຫຼື ຂາຍຫຸ້ນຢູ່ໃນປະເທດລາວໄດ້ ເຮົາຕ້ອງເປີດບັນຊີຫຼັກຊັບ ຫຼືວ່າບັນຊີຊື້ຂາຍຫຸ້ນຂອງຕົວເອງກ່ອນ. ອັນນີ້ຈະເປັນບັນຊີເນາະ ຫຼືວ່າຖ້າວ່າຍັງບໍ່ເຂົ້າໃຈໃນວິທີການເປີດບັນຊີຊື້ຂາຍຫຸ້ນ ກໍສາມາດໄປພົວພັນຢູ່ທີ່ບຶງທາດຫຼວງເນາະ, ຈະເປັນບໍລິສັດກ່ຽວກັບຊື້ຂາຍຫຸ້ນນີ້ແຫຼະ, ເປັນຂອງທະນາຄານການຄ້ານີ້ເນາະ, ແລ້ວກໍມີບໍລິສັດອີກບໍລິສັດໜຶ່ງ. ເອົາ ກ່ອນອື່ນເຮົາເຂົ້າທີ່ບັນຊີນີ້ກ່ອນ, ເຂົ້າທີ່ບັນຊີນີ້ກ່ອນ, ຄລິກເຂົ້າມາ. ອັນນີ້ຖ້າວ່າເຮົາມີບັນຊີຫຼັກຊັບແລ້ວ ເຮົາສາມາດໃສ່ບັນຊີນີ້ເຂົ້າສູ່ລະຫັດໄດ້ເລີຍ. ນີ້ກໍຈະເຂົ້າສູ່ບັນຊີກ່ອນເນາະ, ນີ້ເຂົ້າສູ່ບັນຊີຂອງຕົວເອງກ່ອນ, ເຂົ້າສູ່ບັນຊີຂອງຕົວເອງກ່ອນ ແລ້ວກໍໃສ່ເລກບັນຊີຂອງຫຼັກຊັບ ແລ້ວກໍໃສ່ລະຫັດເນາະ. ອັນນີ້ລະຫັດຂອງບັນຊີຫຼັກຊັບເດີ້. ໂອເຄ ເຂົ້າສູ່ລະບົບ. ອັນນີ້ກໍຈະເປັນໜ້າຕ່າງຫຸ້ນທີ່ວ່າເຮົາຊື້ເອົາໄວ້ເນາະ, ຫຸ້ນທີ່ເຮົາຊື້ເອົາໄວ້ ມີຈຳນວນເທົ່າໃດ ແລ້ວກະບ່ອນທີ່ຝາກເງິນ ບ່ອນທີ່ຖອນເງິນນະ ຫຼືວ່າບ່ອນທີ່ຝາກເງິນ ບ່ອນທີ່ຖອນເງິນ ຫຼືວ່າເຮົາຂາຍຫຸ້ນໄປແລ້ວ ມັນກໍຈະມາຢູ່ທີ່ຈຳນວນຍອດເງິນຢູ່ນີ້ນະ. ເຮົາສາມາດຖອນໄປບັນຊີ BCEL One ຂອງເຮົາເລີຍ ຖອນເຂົ້າບັນຊີເລີຍ. ກ່ອນອື່ນເຮົາຕ້ອງຝາກເງິນກ່ອນເນາະ, ຝາກເງິນກໍຄືຕອນນີ້ມີແຕ່ 41,000 ກີບ ຍັງບໍ່ສາມາດທີ່ວ່າຈະຊື້ຫຸ້ນໄດ້. ໂອເຄ ຕອນນີ້ເຮົາຈະມາຝາກເງິນກ່ອນນະ, ຝາກເງິນກ່ອນ ເອົາປະມານຈັກ 3-4 ແສນເນາະ, ອາດຈະປະມານ 300,000 ກີບຊະເນາະ. ເອົາ 300,000 ກີບກ່ອນ, ຊື້ໄດ້ນ້ອຍໆ 300,000 ກີບ. ໂອເຄ ຕອນນີ້ກໍກຳລັງຝາກເງິນເຂົ້າໄປກ່ອນ, ມັນຈະໃຊ້ເວລາໜ້ອຍໜຶ່ງໃນການປະມວນຜົນ. ເຮົາຈະມາຊື້ຫຸ້ນຂອງທະນາຄານການຄ້າເນາະ, ກໍຖືວ່າເປັນຫຸ້ນທີ່ໜ້າສົນໃຈເລີຍ. ອັນນີ້ດຳເນີນການສຳເລັດ. ໂອເຄ ຣີເຟຣຊບາດໜຶ່ງນະ, ເງິນເຂົ້າບັນຊີຂອງຫຼັກຊັບຂອງເຮົາແລ້ວ. ອັນນີ້ນະ ຈະເປັນບັນຊີເນາະ ບັນຊີ. ແລ້ວເຮົາກໍເຂົ້າມາທີ່ຕະຫຼາດຫຼັກຊັບນີ້ ຄລິກເຂົ້າມາ. ໂອເຄ ເຮົາມາເລືອກເລີຍ ເຮົາຈະຊື້ຫຸ້ນໃດ. ຫຸ້ນທະນາຄານການຄ້ານີ້ກໍຖືວ່າໜ້າສົນໃຈ, ຫຼືວ່າເຮົາຈະຊື້ທີ່ວ່າລາຄານ້ອຍໆນີ້ກໍໄດ້ນະ LCH ນີ້, ອັນນີ້ບໍລິສັດຫຼັກຊັບເນາະ. ມາ ເຮົາຈະມາຊື້ຂອງທະນາຄານການຄ້ານີ້ແຫຼະ. ໂອເຄ ທະນາຄານການຄ້ານີ້ເລີຍ ຄລິກເຂົ້າມາ. ເຮົາຊື້ ເຮົາຈະບໍ່ຕັ້ງຊື້ຕັ້ງຂາຍຫຍັງເນາະ, ເຮົາຈະຊື້ໃນລາຄາຕະຫຼາດປັດຈຸບັນນີ້ເລີຍ ປະມານ 1,840 ກີບຕໍ່ໜຶ່ງຫຸ້ນ. ຄລິກເຂົ້າມາຕະຫຼາດນີ້. ໂອເຄ ຂັ້ນຕ່ຳຂອງມັນກໍຄືຕ້ອງຊື້ 100 ຫຸ້ນຂຶ້ນໄປ, 100 ຫຸ້ນຂຶ້ນໄປ ກໍປະມານແສນປາຍເນາະ. ເຮົາຈະຊື້ພຽງແຕ່ 100 ຫຸ້ນເທົ່ານັ້ນ 100 ຫຸ້ນ 100 ຫຸ້ນ ໂອເຄ ຈຳນວນ 100 ໂອ້ຍ 100 ຫຸ້ນ. ໂອເຄ ຢືນຢັນການຊື້ເລີຍ ຄລິກເຂົ້າໄປ ສຳເລັດເນາະ ຕອນນີ້ສຳເລັດ ສຳເລັດ ຕົກລົງ. ແລ້ວເຮົາມາກວດທີ່ບັນຊີນີ້ເນາະ ກວດທີ່ບັນຊີນີ້ ຄລິກເຂົ້າມາ ໂອເຄ ເລື່ອນຂຶ້ນໄປ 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 ມັນຈະມາເພີ່ມຢູ່ນີ້ເນາະ ຈຳນວນທີ່ສັ່ງຈອງ. ອັນນີ້ກໍຍັງຊື້ໄວ້ບໍ່ຫຼາຍ ຊື້ໄວ້ປະມານ 3-4 ລ້ານນີ້ເນາະ. ອັນນີ້ຈະເປັນຈຳນວນເມື່ອກີ້ເນາະ ຈຳນວນທັງໝົດຂອງເຮົາທີ່ຖືຄອງແມ່ນ 2,200 ຫຸ້ນ ແລະ ເມື່ອກີ້ເຮົາຕື່ມໃສ່ອີກ 100 ຫຸ້ນ ຕອນນີ້ມັນຖືວ່າຈຳນວນທີ່ສັ່ງໄດ້ມັນອີກ 100 ຫຸ້ນກໍເປັນ 2,300 ເນາະ. ອັນນີ້ກະ 4,000 ຫຸ້ນນີ້ກະຈະເປັນຂອງບໍລິສັດ LCS ເນຍ ບໍລິສັດຫຼັກຊັບນະ. ອັນນີ້ກະງ່າຍໆເນາະ ວິທີການຊື້ຫຸ້ນກະງ່າຍໆ ທຸກຄົນກໍລອງໄປສຶກສາລອງເບິ່ງ ສາມາດຊື້ເກັບເອົາໄວ້ທີລະໜ້ອຍ ທີລະໜ້ອຍກໍໄດ້ນະ. ໂອເຄ ອັນນີ້ກໍຈະເປັນວິທີການງ່າຍໆໃນການຊື້ຫຸ້ນເນາະ ມື້ໜ້າຈັ່ງຈະເອົາມາແນະນຳວິທີການຂາຍຫຸ້ນກໍໄດ້ເນາະ. ການລົງທຶນມີຄວາມສ່ຽງ ຕ້ອງສຶກສາໃຫ້ດີກ່ອນລົງທຶນເດີ້.